ຜູ້ໃດບໍ່ມີມາເອົາເດີ. ຕົ້ນອັນນີ້ນະ ເພິ່ນຮ້ອງປາຊ່າເຫງົາ. ຕົ້ມກິນ ບໍ່ມັກເຈັບ ບໍ່ມັກເປັນ ຈົນວ່າປາຊ່າຈົນເຫງົາເດ້. ດີຫຼາຍອັນນີ້ເດ້. ຄວາມດັນ ເບົາຫວານ ໄຂມັນໃນເລືອດສູງ ມັນອອກຫຼາຍພຸ້ນລະ ມັນແຜ່ຫຼາຍພຸ້ນລະ ຊິໄດ້ສັບຖິ້ມຂຸດຖິ້ມເລີຍນີ້ພີ່ນ້ອງເອີຍ. ນີ້ ສັບຖິ້ມຫຼາຍເຕີບລະ ເອົາຈົ່ງໄວ້ນຳຕົ້ນສອງຕົ້ນກໍພໍແລ້ວເນາະ ມັນຫຼາຍໂພດ. ເອົາຈົ່ງໄວ້ກົກດຽວພໍເປັນຢາ ແລ້ວກໍຢາ ຜູ້ໃດຢາກໄດ້ມາເອົາເດີ. ປູກງ່າຍໆ ເອົາຂຸດຝັງດິນໄວ້ແລ້ວກໍໄດ້ໂລດແມ່ນີ້. ເຮົາກົ້ນຖິ້ມມັນກໍມາເກີດຢູ່ນີ້. ໂອ້ ນີ້ ປູກງ່າຍ ຕາຍຍາກ ອັນນີ້ນະ ເປັນຢາດີ. ສ່ຳເຖົ້າໂບລານເພິ່ນວ່າເປັນຢາດີທີ່ສຸດ ຕົ້ມກິນ ກິນຕາງນ້ຳຊາ ຄົນບໍ່ສູ້ຕາຍ ປາຊ່າຈົນເຫງົາວ່າເດ. ໃຜຢາກໄດ້ມາເອົາເດີ ໄປປູກໄວ້ເດີ.